ຄັນວ່າມີແຕ່ເວົ້າເລື່ອງບ້ານນີ້ ບາດນີ້ລັກສະນະວ່າທາງບ້ານທາງຫຍັງນີ້ ສ່ວນຫຼາຍຢາກແບບວ່າຢາກໃຊ້ອຳນາດນະ ເພາະວ່າແບບວ່າ ກໍຄືວ່າແຫຼະ ຢາກໃຫ້ຜູ້ທີ່ໄປສວນມື້ນັ້ນຫັ້ນ ຕົກເປັນແພະຮັບບາບ ຕ້ອງເປັນຜູ້ຮັບຜິດຊອບ. ບໍ່ໄດ້ ບໍ່ໄດ້ ໃຫ້ບ້ານເຮັດໂລດ ເຮັດບໍ່ໄດ້ດອກ ມັນບໍ່ມີຂໍ້ມູນຫຼັກຖານຫຍັງມາ ທີ່ວ່າມາຜູກມັດວ່າເຮົາເປັນຜູ້ວ່າເຮັດໃຫ້ເກີດອັກຄີໄພນີ້ນະ. ໂດຍ ແລ້ວຕາມກົດໝາຍເປັນແນວໃດ? ຕ້ອງມີຂໍ້ມູນຫຼັກຖານໂຕນີ້ນະ. ຕ້ອງມີຂໍ້ມູນຫຼັກຖານລະອຽດເນາະ ຈຶ່ງສາມາດປາບປາມກັນໄດ້ເນາະ. ແມ່ນແລ້ວ ແລະ ເຖິງວ່າບ້ານກໍບໍ່ສາມາດເຮັດອີ່ຫຍັງໄດ້ ມີແຕ່ເຈົ້າມີສິດແຕ່ເອີ້ນມາສ່ອງໜ້າກັນວ່າ ຊິຮັບຜິດຊອບກັນແນວໃດ. ຄັນວ່າເຮົາຖຽງກັນເນາະ ບ້ານກໍບໍ່ສາມາດເຮັດຫຍັງໄດ້ ເພາະວ່າຂ້ອຍກໍບໍ່ຍອມຮັບ ທາງນັ້ນກໍບໍ່ຍອມຮັບ. ຂ້ອຍບໍ່ໄດ້ຈູດ ຂ້ອຍໄປສວນ ຂ້ອຍກໍໄປປົກກະຕິຢູ່ແລ້ວ. ໂດຍ ໂດຍ ໂດຍ. ອັນນີ້ນະ ເຈົ້າຕ້ອງມີຂໍ້ມູນຫຼັກຖານທີ່ວ່າໜັກແໜ້ນໄດ້ວ່າ ຂ້ອຍນີ້ເປັນຜູ້ວ່າກໍ່ອັກຄີໄພ ຫຼືວ່າເຮັດອີ່ຫຍັງທີ່ວ່າປະໝາດຈົນພາໃຫ້ເກີດອັກຄີໄພຫັ້ນນະ. ມັນຕ້ອງມີ ໂຕນີ້ເຮົາກໍປະຕິເສດໄປໂລດ ເຮົາປະຕິເສດຢ່າງດຽວ ບໍ່ຮັບຮູ້ ແລ້ວກໍແລ້ວ. ອັນນີ້ສວນຂ້ອຍມັນກໍໄຟໄໝ້ຄືກັນ. ມີແຕ່ວ່າ ໂດຍ ເຈົ້າ ອັນນ່າ ເວລາຂຶ້ນຫ້ອງການບ້ານນີ້ ມັນຄືເຈົ້າເວົ້າເລີຍແຫຼະເນາະ ມັນບໍ່ມີຂໍ້ມູນຫຍັງຊິມາໃຫ້ເຮົາຮັບ ເຮົາກໍມີແຕ່ວ່າບໍ່ຮັບແລ້ວກໍແລ້ວ ກໍຄືເຮັດຫຍັງບໍ່ໄດ້ເນາະ. ບໍ່ແມ່ນ ໂດຍ ເວົ້າວ່າຂ້ອຍບໍ່ຮູ້ໄຟມັນໄໝ້ມາແຕ່ໃສ ສວນຂ້ອຍກໍເສຍຫາຍ. ອັນນີ້ນະ ມັນບໍ່ແມ່ນວ່າຜູ້ໃດໄປສວນແລ້ວຜູ້ນັ້ນຕ້ອງຮັບຜິດຊອບ ມັນບໍ່ແມ່ນ. ໂດຍ ໂດຍ ໂດຍ. ມີແຕ່ວ່າ ເພາະວ່າບ້ານນັ້ນບໍ່ສາມາດເຮັດຫຍັງໄດ້ ບ້ານກໍມີແຕ່ວ່າເຮັດບົດບັນທຶກ ບັນທຶກໄກ່ເກ່ຍເລື່ອງສືບສວນສອບສວນ ເປັນເລື່ອງຂອງເຈົ້າໜ້າທີ່ຕຳຫຼວດພຸ້ນ ຊິຫາຂໍ້ມູນຫຼັກຖານວ່າຜູ້ໃດທີ່ວ່າເປັນຜູ້ກະທຳຜິດແທ້ໆຫັ້ນນະ. ນາຍບ້ານບໍ່ສາມາດມາຕັດສິນໄດ້ ອັນນີ້ນະ. ສົມມຸດວ່າເວລາເຮັດບົດບັນທຶກ ເຈົ້າກໍຕ້ອງອ່ານກ່ອນຊິລົງລາຍເຊັນຫຍັງຕ່າງໆຫັ້ນ ໂດຍ ວ່າເຂົາບັນທຶກຫຍັງໃສ່ແດ່. ຈັກໜ້ອຍວ່າເຂົາໄປຂຽນໃສ່ວ່າເຈົ້າເປັນຜູ້ຈູດ ເຈົ້າໄປເຊັນ ແມ່ນຖືວ່າເຈົ້າຍອມຮັບສາລະພາບແລ້ວ ອັນນັ້ນນະ. ຕ້ອງໄດ້ເບິ່ງລະອຽດເນາະ. ບາດນີ້ກໍ ແລ້ວເຂົາ ໂດຍ ເຈົ້າ ກໍລະນີເຂົາເຈົ້າແບບວ່າ ຄືໄດ້ຍິນພໍ່ແມ່ວ່າເຂົາເຈົ້າກໍເອົາຕຳຫຼວດເຂດບໍ່ລົງໄປກວດສອບຊີ້ນະ. ຄັນວ່າຕຳຫຼວດເຂດລົງໄປກວດສອບ ກໍເບິ່ງບົດບັນທຶກເຈົ້າໜ້າທີ່ຕຳຫຼວດເນາະ ບັນທຶກເກັບກຳຂໍ້ມູນຂອງເຈົ້າໜ້າທີ່ຕຳຫຼວດວ່າສະຫຼຸບອອກມາແນວໃດ. ຢ້ານວ່າເພິ່ນໄປຂຽນເອງຫັ້ນນະ ຢ້ານວ່າເພິ່ນໄປຂຽນເອງ. ມີກົດໝາຍອັນລະບຸອີ່ຫຍັງໄວ້ບໍ່ ກ່ຽວກັບໄຟໄໝ້ນະ? ມັນກໍບໍ່ໄດ້ແຫຼະ ເຈົ້າໜ້າທີ່ຕຳຫຼວດເຮັດແນວນັ້ນນະ. ກໍຄື ມື້ລົງກວດເຫດ ເຮົາໄດ້ຢູ່ໃນເຫດການບໍ່? ເຮົາໄດ້ເຂົ້າຮ່ວມບໍ່? ມີໃຜແດ່ລົງກວດເຫດ? ກໍຕ້ອງມີຜູ້ເຂົ້າຮ່ວມ ມີພະຍານຕົວະ. ໂດຍ ໂດຍ ບໍ່ ແມ່ນວ່າຊິມີຢູ່ຊື່ເຈົ້າໜ້າທີ່ຕຳຫຼວດລົງໄປເອງ ອັນນີ້ມັນກໍເຂດ ໂດຍ ທີ່ດິນກຳມະສິດຂອງຂ້ອຍ. ໂດຍ ຄືໄດ້ຍິນວ່າ ໂດຍ ອຳນາດປົກຄອງບ້ານອີ່ຫຍັງຕ່າງໆ ທີ່ວ່າຕ້ອງລົງໄປນຳ. ໂດຍ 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 ໄດ້ຍິນພໍ່ແມ່ວ່າຢູ່ວ່າ ອັນນ່າ ຝ່າຍຜູ້ກໍລະນີນີ້ເພິ່ນເອົາຕຳຫຼວດເຂດລົງໄປເອງບໍ່ ເຫັນປະມານນີ້ ຊິໄປຈົດໄປແຕ້ມເອງບໍ່ຊີ້ນະ ລັກສະນະນີ້. ໂຕນັ້ນເຮົາກໍປະຕິເສດກໍໄດ້ ເຮົາບໍ່ກ່ຽວນະ. ແຕ່ວ່າເຈົ້າມີຂໍ້ມູນຫຼັກຖານບໍ່ ທີ່ວ່າມັນເກີດເຫດມາຈາກຂ້ອຍ? ເນາະ ມີແຕ່ເຮົາເວົ້າຢູ່ໃນບົນຄວາມຈິງຂອງເຮົາເນາະ. ເຮົາກໍວ່າຂ້ອຍບໍ່ຮູ້ ຂ້ອຍໄປສວນ ແລ້ວຂ້ອຍກໍກັບບ້ານບໍ ແລ້ວໄຟໄໝ້ມາ ແລ້ວກໍມີຄົນມາແຈ້ງ ຂ້ອຍກໍຈຶ່ງຮູ້. ໂດຍ ໂດຍ. ອັນເລື່ອງໄຟອັກຄີໄພນີ້ ມັນຊິເປັນການປະໝາດ ສົມມຸດວ່າຈູດຂີ້ເຫຍື້ອຊີ້ເນາະ ແລ້ວມັນລາມໄປໃສ່ໝ່ອງອື່ນຊີ້ ໂດຍ ກໍຈຶ່ງແມ່ນຊີ້ນະ. ໂດຍ ໂດຍ. ອັນເລື່ອງຕົ້ນຕໍໄຟນີ້ ມັນກໍໃຫ້ພາກສ່ວນທີ່ກ່ຽວຂ້ອງເພິ່ນໄດ້ມາກວດສອບເບິ່ງແທ້ໆຫັ້ນນະ. ຈັ່ງສາມາດສະຫຼຸບໄດ້ເນາະ. ແມ່ນໆ ເພາະວ່າອັນນີ້ຂັ້ນບ້ານນີ້ມັນຄືເກົ່າ ມັນຍັງ ຂັ້ນບ້ານກໍຍັງຕັດສິນບໍ່ໄດ້ນະ ຕໍ່ໃຫ້ມີບົດບັນທຶກຂອງເຈົ້າໜ້າທີ່ຕຳຫຼວດກໍຢ່າ ມັນຍັງບໍ່ຮອດຂັ້ນຕອນການຮ້ອງຟ້ອງນີ້. ສົມມຸດວ່າເຂົາມີຫຼັກຖານໂຕທີ່ວ່າຕຳຫຼວດນັ້ນລົງໄປກວດແລ້ວ ແລ້ວເຂົາໄປຮ້ອງຟ້ອງເຮົາວ່າ ອັນນີ້ເດ້ ຕຳຫຼວດກໍລົງໄປລະ ໄປເກັບກຳຂໍ້ມູນລະ ຈັ່ງຊີ້ ມັນກໍບໍ່ຖືກ ບໍ່ຢາກສອດຄ່ອງປານໃດຫັ້ນນະ. ຈັກແມ່ນພາກສ່ວນໃດ ມັນຕ້ອງ ຖ້າຫາກເຈົ້າຮ້ອງຟ້ອງແລ້ວ ມັນຈຶ່ງມີພາກສ່ວນທີ່ກ່ຽວຂ້ອງໄປເກັບກຳເອງ ບໍ່ແມ່ນເຈົ້າຊິປະດົນຈົນປານນີ້. ໂດຍ ໂດຍ ໂດຍ. ມັນໄໝ້ດົນແລ້ວວ່າຊັ້ນ. ກະໄໝ້ກ່ອນສົງການ ໄໝ້ກ່ອນສົງການ. ໂດຍ. ແລ້ວບໍ່ໄດ້ມີກົດໝາຍອັນລະບຸຕິວ່າເຈົ້າຂອງສວນ ອັນຜູ້ໄປສວນຕ້ອງຮັບຜິດຊອບນະ? ມັນບໍ່ມີ ມັນຕ້ອງມີຂໍ້ມູນຫຼັກຖານເທົ່ານັ້ນ ທີ່ວ່າເປັນຫຼັກຖານຜູກມັດວ່າຜູ້ໃດເປັນຜູ້ກະທຳຜິດ. ມັນບໍ່ແມ່ນວ່າ ເຈົ້າໄປສວນເນຍ ມີແຕ່ເຈົ້າໄປຜູ້ດຽວ ມັນຊັ້ນບໍ່ໄດ້. ລະໂດຍຂໍຖາມຕື່ມແດ່ ບາດນີ້ສົມມຸດວ່າ ກໍຄືບ້ານເຮັດຫຍັງບໍ່ໄດ້ນີ້ ມັນ ຂັ້ນຕອນມັນຊິເປັນໄປແນວໃດເຈົ້າ ໃນເມື່ອວ່າມັນ ໂດຍ ອັນນີ້ເຮົາຕ້ອງຮູ້ກ່ອນວ່າບ້ານຊິເອີ້ນໄປເຮັດຫຍັງ ເອີ້ນໄປໄກ່ເກ່ຍບໍ່ ຫຼືວ່າເອີ້ນໄປປັບຄວາມເຂົ້າໃຈກັນ ກໍມີແຕ່ສ່ຳນັ້ນ ທີ່ວ່າຈຸດປະສົງບ້ານຊິເອີ້ນໄປ ເນາະ. ແຕ່ວ່າຊິໃຫ້ ແມ່ນ ຊິໃຫ້ ຄືເອີ້ນມື້ແລງນີ້ເອີ້ນໄປ ແບບວ່າເຈົ້າຕ້ອງເປັນຄົນຜິດແຫຼະ ແມ່ນເປັນໄປບໍ່ໄດ້ແລ້ວເນາະ. ບໍ່ໄດ້ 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 ຊິມີຂໍ້ມູນຫຼັກຖານມາຈາກຕຳຫຼວດກໍຢ່າ ທີ່ວ່າເຈົ້າວ່າເຂົາເອົາຕຳຫຼວດໄປເກັບ ຂ້ອຍກໍປະຕິເສດ ກໍເຮັດຫຍັງບໍ່ໄດ້. ໂດຍ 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 ຊີ້ນະ ນອກຈາກວ່າ ຫຼືວ່າເຈົ້າໜ້າທີ່ຕຳຫຼວດເຂົາມີຂໍ້ມູນຫຼັກຖານ ແລ້ວມີຮ່ອງຮອຍການກະທຳຜິດວ່າ ຜູ້ນີ້ກະທຳຜິດແທ້ເດີ ຜູ້ນີ້ເປັນຜູ້ຈູດ ຜູ້ນີ້ເປັນກໍ່ເຫດເຮັດໃຫ້ໄຟລາມໄປຫັ້ນໄປນີ້ຫັ້ນນະ ເຈົ້າໜ້າທີ່ຕຳຫຼວດເຂົາກໍສາມາດໃຊ້ມາດຕະການໄດ້. ໂດຍ ຫຼືວ່າ ໂດຍ ຄືວ່າແບບກັກໂຕ ຫຼືວ່າດຳເນີນຄະດີນຳຜູ້ກ່ຽວຫັ້ນໄດ້ຫັ້ນນະ. ແຕ່ວ່າຫຼັກຖານມັນຕ້ອງໜັກແໜ້ນເນາະ. ແມ່ນ ຫຼັກຖານຕ້ອງໜັກແໜ້ນພຽງພໍ. ແຕ່ວ່າຄັນແບບວ່າເຂົາເຈົ້າເວົ້າເອງເອີຍເອງມາ ເຈົ້າເຮັດແນວນັ້ນແນວນີ້ແນວນີ້ ມັນບໍ່ແມ່ນຄວາມຈິງ ເຮົາປະຕິເສດໄປ ປະຕິເສດ. ໂດຍ ໂດຍ ເວົ້າຕາມຄວາມຈິງເຮົາເນາະ. ເວົ້າໂລດ ຊ່ວຍຂ້ອຍຟ້ອງເຈົ້າເດີ ວ່າຊີ້ໂລດແຫຼະ ເຈົ້າມາໃສ່ຮ້າຍປ້າຍສີຂ້ອຍຈັ່ງຊີ້ ຂ້ອຍເສຍຫາຍເດ້. ຖ້າວ່າບໍ່ແມ່ນຄວາມຈິງ ລະແມ່ນເຮົາຟ້ອງໄດ້ເນາະ. ເຈົ້າກໍບັນທຶກບໍ ຫຼືວ່າອັດສຽງຫຍັງກໍໄດ້ ເຈົ້າເວົ້າແນວນີ້ມັນບໍ່ຖືກ ເຈົ້າຊິມາກ່າວອ້າງໃສ່ຮ້າຍປ້າຍສີຂ້ອຍຈັ່ງຊີ້ ຂ້ອຍເສຍກຽດສັກສີ ເສື່ອມເສຍເດ້. ໂອ້ ໂດຍ ໂດຍ ໂດຍ. ແຕ່ວ່າຢາກຖາມຄືນວ່າ ພໍຊິມີບໍ່ ແບບວ່າເປັນລາຍລັກອັກສອນເລື່ອງອັກຄີໄພບໍ່ ຈັ່ງຊັ້ນຈັ່ງຊີ້ນະ? ມີກົດໝາຍ ມີແບບວ່າເປັນຮ່າງກົດໝາຍໃຫ້ເຮົາເບິ່ງ? ດຽວເຮົາສົ່ງໃຫ້ກໍໄດ້. ເຈົ້າ ເຈົ້າ ລົບກວນສົ່ງຕົວນັ້ນໃຫ້ເຮົາຕື່ມໜຶ່ງເດີ. ເຈົ້າ ເຈົ້າ. ດຽວຄາດວ່າຂັ້ນຕອນບໍ່ໄດ້ລະ ສາມາດໂທກັບຄືນໜ້ອຍໜຶ່ງໄດ້ບໍ່ເນາະເຈົ້າ? ໄດ້ ໄດ້ ໄດ້ເຈົ້າ. ໂດຍ ຂອບໃຈ.